ເຈົ້າອາຍຢູ່ບໍ່ກິນເຂົ້າ? ເຈົ້າອາຍຄົນຢູ່ບໍ່ກິນເຂົ້າ? ອາຍ. ເອົາ ອາຍກໍບໍ່ອີ່ມແລ້ວ ເຫັນບໍ່? ອີ່ມ. ອີ່ມຢູ່. ແຕ່ຊຸມອາຍເຂົາບໍ່ອາຍ. ເອົາຊ່ຳຊິຈຸ ວ່າໃຜຢຽບຂີ້ງົວນະ? ບໍ່ໄດ້. ເຈົ້າບໍ່? ຂ້ອຍບໍ່ໄດ້ຢຽບ. ບໍ່? ບໍ່ດອກ. ຢ່າເວົ້າເລື່ອງຂີ້ງົວແນ່ ຂ້ອຍກິນເຂົ້າຢູ່. ໂອ້ ກິນເຂົ້າແລ້ວ. ແລ້ວກໍເຮັດຫຍັງ? ກໍຖາມຊື່ໆດອກ. ໂອ້ຍ ຄືຊິຮ້າຍຄຽດກັນແທ້ໆນີ້ ໂພດແທ້. ກິນເຂົ້າ ໂອ້ຍ ຢາກຕາຍແລ້ວ. ເນາະ ງົວຄວາຍກໍເຂົ້າຄອກເຂົ້າຫຍັງຮຽບຮ້ອຍແລ້ວ. ຊິຕາຍເຂົ້າ. ໂອ້ ປີກເປ້ຍແນ່ນີ້ເນາະ. ຍາກຈ້ະ. ກຳລັງຈະກິນເຂົ້າບາດນີ້ເນາະ. ໂອ້ ພີ່ນ້ອງເອີຍ ໃສນະ ເບິ່ງຫານ້ຳມາພີ້ເອົາຫາ. ໂອ້ຍ ຍາກ ຕ້ອງຫາ. ບໍ່ ເຈົ້າຂຶ້ນໄປນັ່ງເທິງຫັ້ນກໍໄດ້ເນາະ. ເບິ່ງແມ່ນັ້ນໃສ່ເສື້ອຄືຂ້ອຍ ຈັກໜ້ອຍຂ້ອຍກໍຖອດແຫຼະ. ໃຜ? ໄປແລ້ວ. ອ້າວ ໃສ່ເສື້ອຄືກັນນະບາດນີ້ເນາະ. ເຈົ້າອາດຈະໃສ່ເສື້ອຂ້ອຍ ເສື້ອກ່ອນໄດ໋ ຂ້ອຍໃສ່ກ່ອນ. ເຈົ້າໃສ່ກ່ອນບໍ່? ໂດຍ. ໃຄຢູ່ຊະເນາະ. ໂອ້ຍ ເຂົານີ້ ຄັນເຮົາໃສ່ກ່ອນສະແດງວ່າເຮົາຊະນະເນາະ. ນະ ເຮົາຊະນະຈະໄດ້ ເຮົາເປັນຄົນບໍ່ງາມເລີຍໃສ່ກ່ອນ. ໃສ່ທີຫຼັງເຮົາງາມ. ເອົາ ນ້ອງລັງກຳລັງຊິກິນເຂົ້າພີ່ນ້ອງເນາະ ມາຕໍ່ຈາກຄລິບທີ່ແລ້ວແຫຼະ ເພາະວ່າຍັງເວັນຢູ່ ແຊງກະ ຄັນວ່ານັ້ນກະຈະຄ່ຳຢູ່ນີ້ແຫຼະ. ກິນ ກິນ. ປາໂທ້ ໂພດດີໆນີ້ເນາະ. ຈຽວໄຂ່ໃສ່ຫຍັງອັນນີ້ນະ? ໃສ່ຜັກ. ບໍ່ແມ່ນໃສ່ໝໍ້ບໍ່? ກໍໃສ່ອັນນີ້ແຫຼະ. ເຂົ້າຫຍັງອັນນີ້ນະ? ເອົາຫຍັງກິນລະ ເຂົ້າເຈົ້າບໍ່ ຄືເຂົ້າໜຽວ? ເຂົ້າໜຽວ. ມັນຄືເປັນມິດ ມັນຄືບໍ່ສຸກ? ບໍ່ຮູ້ຄືກັນລະ ຈຳບໍ່ໄດ້ໜຶ້ງເຂົ້າເປັນເນຍ. ໂອ້ ເຂົ້າກໍມິດ ມັນສຸກຢູ່ນີ້ ມັນຊິບໍ່ຍືງທ້ອງແທ້ບໍ່? ຄືບໍ່ອີ່ມ. ເອີຍເນາະ ເອົາ ພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຄືລືມ. ອີກຮອບໜຶ່ງເນາະ ກະ ໂອ້ຍ ຍາກເລີຍພີ່ນ້ອງ ມາຊິໄດ້ເຫັນທາງນ້ອງລັງກິນເຂົ້າກິນນ້ຳເນາະ. ອັນນີ້ກິນເຂົ້າຫຍັງເກາະອັນນີ້ນະ? ເຂົ້າ ເຂົ້າແລງບໍ່? ເຂົ້າແລງບໍ່ ຄືເຂົ້າທ່ຽງ? ກິນເຂົ້າແລງ ກິນເຂົ້າຕັ້ງແຕ່ອັນນັ້ນ ຍັງທັນໄດ້ກິນເຂົ້າ ໄປກິນເຂົ້າບໍ່ແຊບ. ຕອນເຊົ້ານະບໍ່ໄດ້ກິນບໍ່? ກິນເຂົ້າບໍ່ແຊບຊັ້ນບໍ່? ມີຄົນຫຼາຍເດ້. ອັນນັ້ນລະ ກິນເຂົ້າອັນນ່າ ຈຽວໄຂ່ກັບອັນນ່າ ເຂົ້າໜຽວ. ເພື່ອຫຍັງອະ? ເພື່ອອັນບໍ່ໄດ້ ບໍ່ສຽງບໍ່ກິນ ນັ່ງເບິ່ງກໍໄດ້ຢູ່ດອກເນາະ. ນັ່ງເບິ່ງແລ້ວກໍຖາມນຳເນາະ ພູດຄຸຍນຳເນາະ. ເອົາ ບໍ່ອາຍລະວ່າເນາະ. ບໍ່. ເຈົ້າອາຍຢູ່ບໍ່ກິນເຂົ້າ? ເຈົ້າອາຍຄົນຢູ່ບໍ່ກິນເຂົ້າ? ອາຍ. ເອົາ ອາຍກໍບໍ່ອີ່ມແລ້ວ ເຫັນບໍ່? ອີ່ມ. ອີ່ມຢູ່. ແຕ່ຊຸມອາຍເຂົາບໍ່ອາຍ. ທີມງານ ຄືທີມງານອ້າຍນີ້ບໍ່ອາຍເນາະ. ເອົາ ເປັນຈັ່ງໃດຄືວ່າບໍ່ອາຍ? ເຂົາບໍ່ໄດ້ອາຍ ຄົນມາຕະຫຼອດເດ້. ຮູ້ສຶກແບບເວົ້າຄຸຍນີ້ເປັນກັນເອງແບບຊີ້ບໍ່? ມາຈໍ ໂອ້ ເຂົາເປັນຄົນ ເຂົາກິນເຂົ້າແບບຂ້ອຍນີ້ແຫຼະ. ເວົ້າໄດ້ ທີມງານອ້າຍນີ້ແບບງ່າຍໆເດ້ ແຕ່ລະຄົນງ່າຍໆ ກິນງ່າຍໆເດ້ ບໍ່ໄດ້ໃຫ້ຖືກັນເດ້. ຂ້ອຍເປັນຄົນກິນເຂົ້າຍາກ. ກິນເຂົ້າຍາກ. ຂ້ອຍເຫັນແລ້ວເຈົ້າໃຫ້ສົກກະປົກ ຂ້ອຍບໍ່ກິນດອກ. ອ້າວ ກ່ຽວກັນຫຍັງ? ກ່ຽວ ລ້າງຈານບໍ່ສະອາດ ໜຶ່ງແລ້ວຂ້ອຍບໍ່ກິນ. ໜຶ້ງເຂົ້າເຮັດຕົກລະຢາກໃສ່ ຂ້ອຍບໍ່ກິນ. ຂ້ອຍກິນເຂົ້າເອງ ຂ້ອຍເຮັດເອງ. ສ່ວນຫຼາຍກັບເຂົ້າກັບນ້ຳນີ້ ເຈົ້າກໍເປັນຄົນເຮັດເອງຊັ້ນບໍ່ເນາະ? ຂ້ອຍເຮັດເອງ ຂ້ອຍກິນເອງ. ເອົາ ກິນຄຳໃຫຍ່ເນາະ ຕັກເອົາຈົນແຄ້ນພຸ້ນແລ້ວ. ຊອບບໍ່ໄດ້ເຂົ້ານີ້. ເອົ້າ ເຮັດຈັ່ງໃດຊະເນາະ? ໂອ້ ລາວບ່າວບໍ່ໄດ້ເມືອມື້ນີ້. ຫາກໍມາມື້ວານນີ້ໄດ໋. ຄືບໍ່ໄດ້ ຫາກໍມາມື້ວານນີ້ ແຕ່ວ່າພັກເບິ່ງອີກມື້ອື່ນ ເພາະວ່າມື້ອື່ນນີ້ກະບໍ່ແນ່ພີ່ນ້ອງເນາະ ເພາະວ່າຕາມທີ່ບໍ່ຊຽງແຈ້ງຫັ້ນແຫຼະ ເພາະວ່າເບິ່ງກ່ອນ ເບິ່ງເຄື່ອງຂອງທີ່ລາວບໍລິຈາກກ່ອນ ເບິ່ງທາງບໍ່ຕຽງຕິດຕໍ່ມາກ່ອນເນາະ ເພາະວ່າ ທາງບໍ່ຕຽງວ່າເຄື່ອງບໍລິຈາກກະລົດກະປະມານຈັກສາມຄັນລົດວ່າຊັ້ນພີ່ນ້ອງເນາະ. ແຕ່ວ່າລົດເຮົາບັດມີສີ່ຫ້າຄັນນະພີ່ນ້ອງ ຖ້າວ່າໄປນຳກັນບັດ ຢ້ານວ່າໄປລົດເປົ່າມັນກະບໍ່ໄປແລ້ວພີ່ນ້ອງເອີຍເນາະ. ຄັນຊິເວົ້າກັນ ເພິ່ນກະເບິ່ງຟັງຄຳຕອບເບິ່ງທາງບໍ່ຕຽງກ່ອນເນາະພີ່ນ້ອງເນາະ. ມັນມາຈັ່ງໃດກະຈັ່ງວ່າກັນ. ຂ້ອຍອືນນ້ຳລາຍແລ້ວບັດນີ້ ກິນ ເປັນຢາກນຳແລ້ວບັດ. ໂອ້ ແລ້ວນີ້ ໂອ້ ຂ້ອຍນັ່ງນີ້ຂ້ອຍອືນນ້ຳລາຍສາມສີ່ຮອບເລີຍ. ບໍ່ກິນບໍ ກະໃຫ້ກິນ. ຈຽວໄຂ່ເປັນແຕ່ເຫິງນະບໍ? ຮະ ແຕ່ເຫິງນະບໍ ເຈົ້າຈຽວໄຂ່ເປັນນະ? ບໍ່ ບ່າວຈັນສອນ. ບ່າວຈັນສອນ ກໍເລີຍຈຽວເປັນເລີຍ. ໂດຍ ເພິ່ນສອນແບບຄ່ອຍໆ ກໍອາດຈະໄດ້ ແຕ່ວ່າສອນແບບໄວໂພດບໍ່ໄດ້ດອກ ຂ້ອຍບໍ່ເປັນ. ສອນຈັກເທື່ອ? ສອນຈັກເທື່ອ? ສອນຈຽວໄຂ່ສາມເທື່ອ ສີ່ເທື່ອ. ສີ່ເທື່ອຈັ່ງເປັນ. ເຮັດຢ້ານບໍ່ງາມ. ບໍ່ ໜຶ່ງມາຈຽວໄຂ່ນີ້ ເຈົ້າຕ້ອງເອົາໃຫ້ນ້ຳມັນມັນຮ້ອນໆກ່ອນ ແມ່ນບໍ່? ໃຫ້ນ້ຳມັນມັນຮ້ອນແລ້ວ ເຈົ້າຕ້ອງຕີໄຂ່ ຕີໃຫ້ມັນແຕກ ຕີຈົນມັນ ໃຫ້ມັນປະສົມເຂົ້າອັນນັ້ນແລ້ວ ແລ້ວຈັ່ງນ້ຳມັນຮ້ອນແລ້ວຈັ່ງເທລົງບາດນີ້. ແຕ່ນ້ຳມັນກໍຕ້ອງໃຫ້ມັນພໍດີກ່ອນ. ຕອນນັ້ນນະ ຂ້ອຍຢ້ານນ້ຳມັນກະເດັນໃສ່. ຂ້ອຍບໍ່ກ້າທອດ. ກໍເປັນປ່ຽງຄັກຢູ່ເດ້ເນາະ ໄປເຮັດກະ ແຕ່ມັນບໍ່ງາມ. ເປັນປ່ຽງ ເປັນແບບຄືຈານຢູ່ເດ້ເນາະ. ເປັນແບບນະ ເພິ່ນສັ່ງໃຫ້ຍາດຂ້ອຍນະ. ໃຫ້ຍາດຂ້ອຍ ແຕ່ກໍຍາດຂ້ອຍບໍ່ຢາກກິນຊະ. ເຂົາບອກບໍ່ມັກນີ້ ບໍ່ຕ້ອງໃສ່ປີ້ງນົວ ເພິ່ນວ່າ. ບໍ່ຕ້ອງໃສ່ນ້ຳມັນ ເອົາໄດ້ຊິແຊບແດ່ແດ່. ແຕ່ເພິ່ນບໍ່ໄດ້ກິນໃຫ້ຂ້ອຍກິນ ຂ້ອຍກໍກິນ. ມີໃຜແດ່ກັບບ້ານ? ອ້າຍກໍລືມຖາມ ທີ່ຢູ່ ເອື້ອຍກໍຢູ່ ມີໃຜແດ່? ໝູ່ກັນອາດຈະມີຫຼາຍຄົນ ຫຼາຍຄົນໝົດເລີຍ. ເມືອຫັ້ນບໍ່? ແຕ່ວ່າຢູ່ນັ້ນມີອີກບໍ່? ມີ. ລຸງໜວດເມືອແລ້ວບໍ່? ຍັງ. ລຸງເຮີມ ລຸງເຮີມກໍຍັງເນາະ. ຍັງ. ທາງບໍ່ຕູນກໍຈະວ່າເດີນທາງຂຶ້ນມາມື້ນີ້ຈັກເປັນຫຍັງ. ບາງຄົນເມືອໝົດແລ້ວ. ແບບຜູ້ໄປຜູ້ມາ ຜູ້ມາຜູ້ໄປຫັ້ນແຫຼະ ຄືແຕ່ລະ ອັນນີ້ແຫຼະພີ່ນ້ອງ ຜູ້ມາກ່ອນ ມາຫຼາຍມື້ແລ້ວກໍເມືອບ້ານ ຈັກສອງສາມມື້ກໍຂຶ້ນມາໃໝ່. ນັ້ນແຫຼະ ກໍປະມານນີ້ເນາະ. ເນາະ ຍິນດີນຳເດີ ຊິໄດ້ເຮືອນໃໝ່ ແລະ ຫຼັງງາມໆ. ເຮັດຮ້ານຄ້າຢູ່ນີ້ບັດນີ້ເດີ ເປີດຮ້ານຄ້າ ຮ້ານຂາຍ. ຂາຍ ເອົາ ຂາຍເຄື່ອງຄືເຮືອນນ້ອງໄຊຫັ້ນລະ. ບໍ່ມີດອກ. ເຈົ້າຍັງມີຢູ່ບໍ່? ເພາະວ່າຢາກກໍຢາກຢູ່ ມັນຍາກເດ້ ກ່ອນທີ່ຈະມີນະ. ເພາະວ່າມັນທຶນມັນຫຼາຍເນາະ. ທຶນມັນຫຼາຍ ມັນໃຊ້ງົບຫຼາຍ ຫຼາຍສິ່ງຫຼາຍຢ່າງ. ໂອ້ ໂດຍ ເອົ້າ ດຽວກິນເຂົ້າຈັກໜ້ອຍລະພາໄປເບິ່ງບໍ່ປາແດ່ເດີ. ໄປແນະນຳເລາະເບິ່ງກ່ອນພີ່ນ້ອງ. ມາຍາມໃດກໍຍັງບໍ່ທັນໄດ້ທົ່ວໄດ້ເຖິງເດ້ນີ້ ເຮືອນນ້ອງເພິ່ນນີ້. ວ່າເບິ່ງນີ້ຄືວ່າແຄບໆຢູ່ເດ້ ແຕ່ວ່າເຮົາບັດໄປຍັງບໍ່ທັນໄດ້ໄປເຖິງຈຸດທີ່ຍັງຢາກເຫັນຢູ່ນະພີ່ນ້ອງເອີຍເນາະ. ລ້ຽງບໍ່ປາ ເວົ້າກັນ. ອັນນີ້ມື້ນີ້ຊ່າງເພິ່ນກໍມາເຮັດຄືເກົ່າບໍ່? ບໍ່ຮູ້ນຳຊ່າງຄືກັນ. ແຕ່ວ່າກໍໜ້າຈະມາແຫຼະເນາະ. ຈັ່ງວ່າກັນ ອັນນັ້ນກໍພີ່ນ້ອງ ທັງວ່າຟ້າຝົນບໍ່ຕົກເນາະ ແລ້ວກໍລໍເບິ່ງ ຕິດຊົມເບິ່ງນຳກັນ ເພາະວ່າບໍ່ເຊີງກໍແຮ່ຊາຍກໍຍັງບໍ່ທັນໄດ້ເອົາໄປລົງບ້ານ ອັນນ່າ ແມ່ນ້ອງເອິງຢູ່ ເພາະວ່າຟ້າຝົນຕົກນີ້ແຫຼະພີ່ນ້ອງ ມັນກໍຍາກລຳບາກແດ່ຈັກໜ້ອຍຫັ້ນນະ. ຟ້າຝົນຕົກ ນີ້ຫາກະຢຸດນີ້ເດ້ນີ້ ມື້ເຊົ້ານີ້ຕົກເບິດມື້ເນາະ. ຕົກແທ້ຕົກວ່າ ຕົກແບບ ໂອ້ຍ ມື້ເຊົ້າ ບໍ່ໄຫວເລີຍ ດີແລ້ວ ທີ່ແບບບໍ່ໄດ້ຕົກບ່ອນທີ່ເຮົາຍົກເຮືອນ ເຮືອນຕົກອັນ ເຮືອນນີ້ກໍຖືວ່າຕັ້ງໝ່ອງໄດ້ແບບດີຢູ່ພີ່ນ້ອງ ເພາະວ່າແຖວນີ້ກໍມັນເປັນໜ້າບ້ານ ນີ້ແຖວຢູ່ນີ້ໜ້າບ້ານໜ້າຊ່ອງໝົດເລີຍ ຫຍັບໄປພຸ້ນ ຫຼັງພຸ້ນ ອັນນີ້ກໍເປັນໜ້າບ້ານ ເຮືອນຫຼັງນີ້ ຖ້າເປັນປີສີ່ກໍງາມແລ້ວເນາະ ປີສີ່ ມີສີ່ ເຫັນບໍ່? ຫຶ? ມີສີອາດຈະງາມ. ມີສີ? ເອົ້າ ກໍຕ້ອງໃສ່ສີຢູ່ແລ້ວ. ເຈົ້າມັກສີຫຍັງຊະ? ຂ້ອຍ ແບບນີ້ບໍ່? ຂ້າງຫຼັງນີ້ບໍ່? ກໍບໍ່ມັກ. ສີຫຍັງຊະເຈົ້າມັກ? ກະມີສອງຫຼັງແລ້ວເດ້. ຊິເອົາສີໃໝ່ຊັ້ນບໍ່? ໂດຍ ສີຫຍັງກໍໄດ້. ສີຫຍັງເຈົ້າມັກ? ສີຫຍັງກໍໄດ້ ແຕ່ບໍ່ແມ່ນສີສອງຫຼັງນີ້. ສີຫຍັງກໍໄດ້ ກໍເອົາສີຂ້າງຫຼັງນີ້ລະຊະ. ບໍ່ ແຕ່ວ່າເຮືອນນີ້ມັນມີແລ້ວເດ້. ອັນນີ້ມັນມີແລ້ວເນາະ ກໍເລີຍບໍ່ຢາກເອົາ. ຄືຝົນຕົກ. ເນາະ ເລີຍເອົາ ເວົ້າຢາກ ສີຫຍັງກໍໄດ້ ແຕ່ແມ່ນສີສອງຫຼັງນີ້. ເນາະ ນ້ອງງາມກັບສີນີ້ສີດຽວກັນ. ເອົາ ຈັ່ງວ່າກັນເນາະ ຕິດຕາມເບິ່ງພີ່ນ້ອງ ວ່າຈະເອົາສີຫຍັງກັນແນ່. ຝົນກໍປ່ອຍປາຍລົງມາ ໂອ້ຍເນາະ. ເອີຍ ກິນແຕ່ເຫິງຍັງບໍ່ເບິດຢູ່ ໄຂ່ກໍຍັງຄືເກົ່າຢູ່ຫັ້ນນະ. ແລ້ວເບິ່ງເຂົ້າ ແຕ່ວ່າເຂົ້າບັດເລີ່ມເບິດເນາະ. ນັ້ນເດ້ ເນັ້ນເຂົ້າຫຼາຍກວ່າກັບພີ່ນ້ອງເອີຍ. ເນາະ. ໂຕຂ້ອຍຈ່ອຍ. ບໍ່ແມ່ນເວົ້າເດ້ ອັນຄົນຢູ່ພີ້ນີ້ ບໍ່ເຊີງສັງເກດເບິ່ງນີ້ ຄືກັບນີ້ເຂົາເຈົ້າຊິບໍ່ຄ່ອຍເນັ້ນປານໃດເນາະ. ກັບແນວໃດ? ກັບແນວກິນນີ້ ຈະເນັ້ນກິນເຂົ້າຫຼາຍກວ່າ. ກໍເພາະວ່າເຮົາບໍ່ມີເດ້. ຈະເບິ່ງຄລິບເບິ່ງດູ. ເພາະວ່າຕາມທີ່ເຫັນມານີ້ ເຂດທາງອັນນ່າ ເຮືອນພໍ່ຕູ້ເນາະ ພີ່ນ້ອງ ພໍ່ຕູ້ 7 ປີນະ ຕູ້ອາລຽນນະ ຕອນນັ້ນນະ ປ້າ ເຂົ້າເປົ່າກໍເຕັມຕິບນີ້ກິນເບິດໄດ໋ ບໍ່ໄດ້ມີກັບເຂົ້າແບບນີ້ໄດ໋ ລູກຄອບຄົວລາວກິນຫຍັງ ຈັດກິນລີຫຼອກກໍເບິດໄດ໋. ກິນແຊບ ປັ້ນຍັດໃສ່ຍັດໃສ່ ກິນຈົນແຄ້ນນະ ໂອ້ ກິນແທ້ກິນວ່າ ເຜັດກໍບໍ່ມີ. ບໍ່ກິນແຕ່ເຂົ້າເປົ່າຕິບນະ. ໂອ້ຍ ບໍ່ແລ້ວຂ້ອຍ ຂ້ອຍບໍ່ກິນແລ້ວແບບນັ້ນ. ເຂົາເຈົ້າບໍ່ຄ່ອຍ ຖ້າວ່າມີກັບກໍມີຢູ່ ແບບຄືຍົກຕົວຢ່າງກໍຄືຊ່ຳນີ້ນີ້ ບໍ່ຫຼາຍ ກິນເບິດຄອບຄົວ ແຕ່ວ່າເຂົ້ານັ້ນເບິດໄດ໋. ກັບນັ້ນຍັງ ເພິ່ນຊິເວົ້າກໍເນັ້ນເຂົ້າ ອັນນີ້ເວົ້າກະ ບໍ່ແລ້ວ ບໍ່ຂະໜາດນັ້ນ. ໂອ້ຍ ຕາຍແລ້ວ ເຮືອນໃຜຊິແບບວ່າກິນເຂົ້າແຫ້ງແທ້. ປະຢັດນະ ຄືຈະເວົ້າຫັ້ນແຫຼະ. ເອົາ ລາວແຕ່ງໜ້າແຕ່ງຕາເນາະ ເລີ່ມແລ້ວບັດນີ້ພີ່ນ້ອງ. ບໍ່ຊຽງມາຍາມໃດນີ້ບໍ່ຄ່ອຍ ເອົ້າ ຄືບໍ່ມັກແຕ່ງໜ້າ. ຂ້ອຍເຫັນວ່າໝູ່ເປັນຫຍັງຄືຂາວໝົດລະ ຖາມບັດນີ້. ເພາະວ່າຂ້ອຍໃສ່ທາຄຣີມ ເພາະວ່າ ໃຊ້ຄຣີມ ມາເບິ່ງດີກວ່າ. ບໍ່ ຂໍເບິ່ງແດ່ ຄຣີມຍີ່ຫໍ້ຫຍັງ ຢາກເບິ່ງແດ່ ເບິ່ງເທື່ອຢາກໜ້າຂາວນະ ທາງນີ້ກະ ບໍ່ລະ ຄືອ້າຍຢາກໜ້າຂາວ ມີຢູ່ບໍ່? ເບິດແລ້ວ ຍັງ ແຕ່ວ່າບໍ່ຕ້ອງເບິ່ງກໍໄດ້. ເອົາ ເບິ່ງຄ່າວໆກໍໄດ້ເນາະ ຊິເປັນຫຍັງ ມັນທຸກໆ. ເທົ່າໃດເຈົ້າຊື້? ຄຣີມເຈົ້າຊື້ເທົ່າໃດ? ຄຣີມທາໜ້ານະ. ບໍ່ຮູ້ຄືກັນແຫຼະ ລືມແລ້ວ. ຊື້ແຕ່ເຫິງແລ້ວບໍ່? ມັນບໍ່ໄດ້ດົນປານໃດ ແຕ່ວ່າບໍ່ໄດ້ທາ. ບໍ່ໄດ້ທາ. ທາໜ້ອຍດຽວ ໜ້ອຍດຽວກໍຊື້ຢູ່ຄຣີມ ຊື້ແບບຄ່ອຍໆຊື້ນີ້ລະ ຊື້ໜ້ອຍ ຊື້ຫຼາຍ. ຫາໝູ່ສາມຄົນນະ ມາຫຼິ້ນສີ່ຄົນກັບນ້ອງຊາຍ. ນ້ອງນັ້ນ ນ້ອງໃຈດີ ມາຫຼິ້ນຢູ່ນີ້ ຕາມເພິ່ນ ຫຼືວ່າເຈົ້າໃສ່ເສື້ອກໍຄືຂ້ອຍຊີ້ນະ. ໃຫ້ລາວງາມແດ່ ໃຫ້ລາວໃສ່ຄືກັນກັບເຈົ້າແດ່ ໃຫ້ລາວງາມແດ່. ນ້ອງຊາຍກໍໄດ້ເພິ່ນນະ. ຄົນໃສ່ເສື້ອຄືເຈົ້ານັ້ນ ລາວດູດີເດ້ ເຂົາເຈົ້າ. ດີເດ້ແຫຼະ ດຳ ດຳແບບວ່າດຳທຳມະຊາດເພິ່ນ. ບໍ່ແມ່ນ ຄືເວົ້າອີ່ຫຼີນະ ແພງງາມເລີຍເພິ່ນນະ. ດຳແບບເຮົາມອງແລ້ວໜ້າຮັກຫັ້ນນະ ແບບນີ້ນະ. ບາງເທື່ອອາດຈະງາມ ແຕ່ເພິ່ນຂາວ ແຕ່ວ່າບໍ່ໄດ້ເປັນຕາເບິ່ງ. ກໍບາງເທື່ອກໍອາດບໍ່ງາມຄືເກົ່າຫັ້ນແຫຼະ. ເອົາ ຫັ້ນແຫຼະເນາະ ເລື່ອງຄວາມສວຍຄວາມງາມນີ້ກໍບໍ່ແນ່ເນາະ ມື້ນີ້ຍັງຈະແຕ່ງໜ້າແຕ່ງຕາບໍ່ໄດ້ ມື້ໜ້າຖັດໄປອາດຈະ ໂອ້ ທາງນ້າບ່າວທີມງານມານີ້ຈຳບໍ່ໄດ້ເລີຍເດ້ເນາະ. ປາດໂທ້ ໃຜນີ້ຊິວ່າໄດ້ ຄືປອມ. ໂອ້ຍ ເວົ້າເຈົ້າຂອງ. ຈັກໜ້ອຍກິນເຂົ້າພຸ້ງອອກແລ້ວ ເວົ້າແບບນີ້ເນາະ. ຕໍ່ໄປຂ້ອຍຊິບໍ່ທາແລ້ວ. ເຈົ້າຍ້ອງວ່າຂ້ອຍງາມ ເຈົ້າມອງວ່າຂ້ອຍຂີ້ຮ້າຍ. ອ້າວ ທາແລ້ວຍັງຂີ້ຮ້າຍ ໃຜຊິໄປເວົ້າບໍ່ຍ້ອງ ທາແລ້ວກໍຕ້ອງງາມແຫຼະເບາະ. ເນາະ. ຊິເຊັດອອກໝົດ ເນາະ. ຄືຜົມນີ້ ຂ້ອຍເປັນຄົນເຮັດ ຈັກແມ່ນຜູ້ໃດລະ ຫຼານຂ້ອຍມາຫຼິ້ນລະມາເຮັດຂອງຂ້ອຍແບບນີ້. ເປຍຜົມນີ້ເຈົ້າກໍເຮັດເອງບໍ່? ບໍ່ ເອົາ ເຈົ້າເປຍບໍ່ເປັນບໍ່? ບໍ່ເປັນ. ບໍ່ ເຮັດບໍ່ໄດ້ເນາະ. ບໍ່ໄດ້ແຫຼະ. ເວລາ ສ່ວນຫຼາຍເຈົ້າມັກ ໝູ່ມາຫຼິ້ນນະ ໝູ່ກໍເຫັນຜົມເຮົາງາມແລ້ວກໍມັດໄປມັດມາ. ມັດຈຸກເລີຍບໍ່ ເຈົ້າເຮັດແຕ່ເກົ່າກະ? ມາ ຂ້ອຍບໍ່ມັກ. ເປຍແບບຊີ້ບໍ່ໄດ້ບໍ່? ອັນນີ້ໝູ່ບໍ່ເປຍໃຫ້ນີ້ນະ? ກໍງາມຢູ່ເດ້ເນາະ ເສຍຜົມ. ມັນຊິງາມເລີຍ ຫຍຸ້ງຍາກເລີຍ ກໍຊິຕັດອອກຊັ້ນນະ. ຄືວ່າມັນຍາກ ເປຍແບບນີ້. ເວລາໄປດອງກໍຄືກັນ ເພິ່ນເປຍຜົມງາມ. ບໍ່ມັກ. ໂອ້ຍ ເຂົ້າກໍຈະໝົດແລ້ວ. ເວົ້າໄປເວົ້າມາເຂົ້າລາວເບິ່ງ ເຂົ້າໃກ້ຊິເບິດແລ້ວ. ອັນວ່າກັບນີ້ເຫຼືອຍັງຄືເກົ່າຢູ່. ໂອ້ ເບິ່ງ ນີ້ ໂອ້ ຕາຍ ໄຂ່ຈຽວຍັງຄືເກົ່າຢູ່. ໃຊ້ເຂົ້າເຈົ້ານະ ມາເບິ່ງຢູ່ນະ ເຂົ້າບັກຫຼາຍໆ. ໂອ້ ເຂົາເຈົ້າເນັ້ນກັບເນາະ. ເນັ້ນກັບ ເນັ້ນແນວຢູ່ແນວກິນ. ໂອ້ ໄກ່ນີ້ກໍໄດ້. ເອົາໃຫ້ກິນໃຫ້ນີ້ເບິດແລ້ວ ດຽວພາໄປເລາະເບິ່ງບໍ່ປານີ້ເດີ. ໄດ້ ເປັນຈັ່ງໃດ? ເພິ່ນບໍ່ໄດ້ມາຕາມບໍ່? ເຮົາໄປເບິ່ງອັນນີ້ແລ້ວກໍໄດ້ເນາະ ເພິ່ນຈະໄປກິນຢູ່ ໂຈມໄປເລີຍ. ໄປຊະ ໂຈມພາເຂົ້າໄປກິນຊີ້ເລີຍເນາະ. ໄດ້. ໄປຊະ ໄປ ເອົາ ມັນໃສ່ເຍີະ ທີ່ສະດວກນັ້ນແຫຼະ. ຂໍແຕ່ວ່າຢ່າງດຽວ ຢ່າລົ້ມລົງກໍພໍ. ມັນຍາກ ຂ້ອຍບໍ່ເຄີຍໃສ່ຊຸດແບບນີ້ຈັກເທື່ອ. ເນາະ ພື້ນເຮືອນເກົ່ານີ້ຊ່ຳຊິຈຸ ວ່າໃຜຢຽບຂີ້ງົວນະ? ບໍ່ໄດ້. ເຈົ້າບໍ່? ຂ້ອຍບໍ່ໄດ້ຢຽບ. ບໍ່ ບໍ່ດອກ. ຢ່າເວົ້າເລື່ອງຂີ້ງົວແນ່ ຂ້ອຍກິນເຂົ້າຢູ່. ໂອ້ ຢ່າ ຮຽບຮ້ອຍ. ຂ້ອຍກິນເຂົ້າບໍ່ແຊບ. ໂອ້ຍ ກິນ ເມື່ອມາກິນຂີ້ງົວຊະ. ຂ້ອຍກໍຄືກັນ ເບິ່ງຢູ່ບ້ານເພິ່ນ ຖືພາເຂົ້າມາ ພີ່ນ້ອງກໍມາເຈີຂີ້ງົວ. ໂອ້ຍ ຫຼັງໆນີ້ ເອົາວ່າໃຄຢູ່ນອກ ເພິ່ນກິນແບບໄດ້ທຳມະຊາດ ບໍ່ຕ້ອງຄິດຫຍັງຫຼາຍເນາະ. ຫາຍໄປໃສໝົດປາຂ້ອຍ? ໂອ້ ອັນນີ້ບໍ່ ບໍ່ປານະ. ໂອ້ ມາຄັ້ງແລກເດ້ພີ່ນ້ອງເອີຍ. ເນາະ ນີ້ແຫຼະ ໂອ້ ລ້ຽງງ່າຍນີ້ເນາະ. ປາຢູ່ພຸ້ນ ໃສ ໄປໃສເບິດນີ້ ຄືງຽບແທ້? ນອນເບິດແລ້ວບໍ່? ໃຫ້ມັນອອກມັນເດີ. ແມ່ນຄືພຸງລົງລ່າງກັບອາຫານມັນບໍ່ຄ່ອຍກິນບໍ່? ມັກ ຈະມີຫຍັງຄືກັນປາ ມີປາຫຍັງແດ່ນີ້ນະ? ມີແຕ່ປາດຸກ. ຈະເຮັດເຄາະເບິ່ງຢູ່ຫາ ມັນມາຢູ່ບໍ່? ຫຶ? ຫຶ? ເຄາະເບິ່ງຢູ່ຫາ. ໃສ ຮຽບຮ້ອຍ ບໍ່ມີຈັກໂຕ. ແມ່ນບໍ່ນໍນີ້? ນັ້ນປາໃຫຍ່ມາແລ້ວ. ທາງນັ້ນເດ້ຊະ. ອັນນັ້ນຂອງນ້ອງງາມອັນນັ້ນເນາະ. ແຕ່ວ່ານ້ຳຄືບົກແທ້ທາງນັ້ນນະ. ກໍມັນໃຫຍ່ແລ້ວເດ້. ໂອ້ ເສຍຢ່າງດຽວບໍ່ເນາະ ຄັນໃຫຍ່ກວ່ານີ້ຍັງຊິຄັກເນາະ. ມັນໃຫຍ່ ມັນກິນຫຼາຍ. ໃສ ບໍ່ອອກດອກ. ອາຫານກໍເຕັມຢູ່ເນາະ ມັນອີ່ມແລ້ວມັນນອນລະ. ໂອ້ ນັ້ນເດ. ຈັກເກືອຈັກເທື່ອນີ້ ມື້ລະຈັກເທື່ອ? ນີ້ ເກືອປານີ້ມື້ລະຈັກເທື່ອ? ສອງ ສອງເທື່ອ ເຊົ້າແລງບໍ່? ມັນກິນບໍ່ຫຼາຍ. ອີ່ມແລ້ວ ເບິດແລ້ວເຂົ້າ ເບິດແລ້ວ. ໂອ້ ເນາະ ເອົ້າ ເວົ້າໄປມາແລ້ວກໍກິນເຂົ້າ. ກິນເຂົ້າແລ້ວ. ແລ້ວກໍເຮັດຫຍັງ? ກໍຖາມຊື່ໆດອກ. ໂອ້ຍ ຄືຊິຮ້າຍຄຽດກັນແທ້ໆນີ້ ໂອດແທ້ນີ້ເນາະ. ໃຜໄປລ້ຽງງົວມື້ນີ້? ທາງ ຊິໄດ້ຢູ່ບໍ່? ອັນນີ້ບໍ່ ງົວເຈົ້າໂຕນີ້ບໍ່? ໂດຍ. ໂອ້ ໂຕນີ້ແຫຼະ ໂຕໃຫຍ່ຄັກດີເນາະ. ລຸງເຮີວ່າຄືບໍ່ໄດ້ຕຸ້ຍຄືລຸງເຮີ ລຸງເຮີບໍ່ມາ. ບໍ່ ງົວຕຸ້ຍເດ້ເນາະ ແມ່ໃຫຍ່ຄັກອີ່ຫຼີ. ເອົາ ເຫັນບໍ່ ມັນຈະແບບວ່າເຈົ້າຂອງວ່າບໍ່ເຄີຍເຮັດແບບນີ້ຈັກເທື່ອ ເຮັດຜົມແບບນີ້ຈັກເທື່ອ. ມັນກໍມັກແນມຂ້ອຍ. ແນມແຫຼະງົວເບາະ ລາວກໍຢາກກິນເຂົ້ານະຫະ. ຢາກກິນເຂົ້າ ຢາກກິນໄຂ່ນຳ. ໂອ້ຍ ຄິດຮອດອັນນີ້ເດ້ ໝົກປາຊິວເດ້ ໝົກປາ ຫອມຜັກອີ່ຕູນີ້ ຫອມ. ມັນຂ້ອຍກໍຫຼາຍແຫຼະ. ສົດຊື່ນ ມັນເປັນແບບເຮັດກັບເຂົ້າກັບນ້ຳ. ເຈົ້າຫິວເຂົ້າແລ້ວ. ປ້າ ຝົນມາແທ້ເດ້ນ້ອງ. ເຈົ້າຫິວເຂົ້າແລ້ວແມ່ນບໍ່? ໄປໆ ຍ່າງ ຫິວເຂົ້າກໍແມ່ນ ແລ້ວກໍຝົນມາກໍແມ່ນ ຈັກຊິວ່າແນວໃດ. ໂອ້ ເຈົ້າກໍເນາະ. ຂ້ອຍຈັກໃສ່ເຢີໄຟແບບນີ້. ເບິດໄດ້ບໍ່ໄຂ່ຈຽວ? ຍາກ. ນີ້ຜັກກະແຍງອັນນີ້ ຖືພາເຂົ້າໃສ່ຖ້ວຍ ພີ່ນ້ອງ ຍ່າງຮວນຄອກງົວກິນເຂົ້າເບິດເຊີຍ ລາວເຮັດ ທຳມະຊາດອີ່ຫຼີນີ້. ໂອ້ຍ ຍາກແທ້ເວີຍ. ໂອ້ ເນາະ ເອົາ ມາກັນ ອັນນີ້ກັນເນາະ. ໂອ້ຍ ແບບນີ້ຄົນທີ່ໃສ່ເສື້ອຄືຂ້ອຍ ມັນຜູ້ສາວ. ໂອ້ ນີ້ປາເສົາເນາະ ນ້ອຍໂພດ. ຈັ່ງໃດເກາະ ເຈົ້າວ່າຫຍັງກິນນີ້? ເຂົາເວົ້າວ່າຄົນທີ່ໃສ່ເສື້ອຄືຂ້ອຍ ເບິ່ງຂ້າງຫຼັງ. ໃຜ? ຄືຫຍັງ? ຄືຜູ້ສາວເລີຍ. ຜູ້ສາວບໍ່? ແມ່ນ. ແມ່ນນ້ອງເລີຍແມ່ນບໍ່? ແມ່ນ ຜູ້ສາວແລ້ວ ເພິ່ນບໍ່ໄດ້ມີຜົວ. ເອີ ແມ່ນລະ ລາວກໍເປັນຜູ້ສາວຄົນໜຶ່ງເດ້. ຂ້ອຍກໍນອນຢູ່ບ້ານລາວ. ລູກລາວຈັກຄົນກໍ ລູກລາວ? ລືມລະ. ໂອ້ຍ ຫຼາຍລະ. ສີ່ບໍ່? ຫ້າເດ້ເນາະ ທັງເບິດເນາະ. ເອົາຜົວໝົດແລ້ວ ເອົາຜົວສອງ. ເອົາຜົວນັ້ນ ເອົາຜົວນັ້ນສອງເນາະ ແລ້ວກໍຢູ່ນຳລາວນີ້ສາມບໍ່? ມີຫຼານອີກໜຶ່ງ. ແຕ່ພໍລູກລາວນີ້ຫ້າຄົນເນາະ. ໃຊ່ ຫ້າຄົນ ອາດຈະແມ່ນແຫຼະ. ແຕ່ກ່ອນນີ້ເຮືອນລາວນີ້ ເຮືອນຫຼັງນ້ອຍໆ ມີກົກໝາກຫຸ່ງ ມີກົກໝາກຫຸ່ງນີ້ ຊຽງເອົາເສື້ອຜ້າມາໃຫ້ລາວຕະຫຼອດ. ນີ້ລາວໄດ້ເຮືອນໃໝ່ ລາວກໍບໍ່ໄດ້ຄ່ອຍເຂົ້າມາ. ຂ້ອຍບໍ່ໄດ້ຮູ້ແລ້ວ. ຕອນນັ້ນນະເຈົ້າຍັງນ້ອຍຢູ່ ບໍ່ຈັກຫຍັງຫຼອກເຈົ້າ ຕອນນັ້ນຍັງແລ່ນຫຼິ້ນຢູ່. ຂ້ອຍຮູ້ວ່າ ບໍ່ຈັກຫຍັງຫຼອກ. ຮູ້ແຄ່ມີຄົນຢູ່ສຳຜັດຂ້ອຍ ແຕ່ວ່າຮູ້ແຄ່ສ່ຳນັ້ນ. ໂອ້ ເນາະ ຊັ້ນແລ້ວ ອັນນີ້ນ້ອງລັງກໍໄດ້ ນ້ອຍໆ ຢ້ານ. ເອີ ໃສ່ນີ້ຍັງໃສ່ໃນໝໍ້ນີ້ ບໍ່ມີ ໝໍ້ເປົ່າ. ມັນຮຽກເອົາແລ້ວ. ເອີ ເພາະວ່າກິນເຂົ້າ ກິນໄຂ່ແຕ່ວ່າບໍ່ຢາກ. ໂອ້ ຫານຝົນມາແລ້ວບັດນີ້ເນາະ. ເອີ ເອົາ ມີແຕ່ຫັ້ນແຫຼະ ອັນ ລະມັດລະວັງເນາະ ບໍ່ແມ່ນຍັງບໍ່ທັນໄດ້ອັນນີ້ຢູ່ ເຂົາເຈົ້າຍັງບໍ່ທັນໄດ້ຈັບຂໍ້ສອກຢູ່ ເຂົາໃຊ້ແຕ່ຄ້ຳ ໂຕນີ້ຄ້ຳໄວ້ຊື່ໆ ຢູ່ເທິງກະຕອກຢູ່ພີ່ນ້ອງ ແຕ່ວ່າກະຄືວ່າຫັ້ນແຫຼະ ມັນຍັງບໍ່ຮ້ອຍ ເພາະວ່າຕະລຸ່ມພີ້ກໍຍັງບໍ່ທັນໄດ້ໃສ່ນັອດຢູ່ ກໍລະມັດລະວັງຫັ້ນແຫຼະ ເອີ ເນາະ ເອົາ ພາເຂົ້າເນາະ ແຕ່ວ່າເບິດພໍດີເລີຍ ອ້າຍກໍຊິໄປວຽກຕໍ່ກ່ອນບັດນີ້ເດີ. ຈັ່ງວ່າກັນເນາະ. ເອົາເດີນ້ອງເດີ. ສະບາຍດີເດີ. ໂອ້ຍ ໂອ້ ເນາະ ນ້ອງລັງ ບອກໃຫ້ເອົາຄຣີມມາໃຫ້ເບິ່ງແດ່ກໍບໍ່ມາເບິ່ງ. ຄຣີມໜ້າຂາວນະ. ໂອເຄ ໂອເຄ ເອົາມື້ໜ້າກ່ອນ ດຽວຊິມາເບິ່ງນຳໃໝ່ກໍໄດ້. ບໍ່ຕ້ອງກໍໄດ້. ເອີ ໂອເຄເນາະ. ໂອ້ ເວົ້າໄປເວົ້າມາລົດໄໝ້ເບິດເລີຍພີ່ນ້ອງ ສີແດງ. ບໍ່ໄດ້ຍິນສຽງຊ້ຳບໍ່ຈັກ. ໂອ້ ເນາະ ງານເຂົ້າແລ້ວຊະ. ເອີ ໂດຍ ໂດຍ ເອົາ ກັບກ່ອນເດີຊະເດີ. ເດີ ເດີ ໂດຍ ໂດຍ ນີ້ແຫຼະເນາະ ພາກັນນອນຢູ່ນີ້ເນາະ. ນອນນີ້ມາຫົວ. ເອີ ເອົາ ອົດເອົາອີກຈັກໜ້ອຍເນາະ. ຄັນຝົນສະ ຝົນຫຍັງຝົນສາດຊະນີ້ ປຽກແນ່ນອນແລ້ວນີ້ພີ່ນ້ອງ. ປຽກໝົດນີ້. ເພາະວ່າມັນພື້ນຕ່ຳ. ໂອ້ຍ ເວົ້າກັບຟ້າຝົນເນາະ ມັນແຮງກະເດາະ. ປຽກແລ້ວ. ໂອເຄ ໄປ ໄປກ່ອນບັດນີ້ພີ່ນ້ອງ. ໂອ້ ນີ້ທາງຂຶ້ນເດ້ນີ້ ນີ້ເຂົາເຈົ້າເຮັດທາງໃໝ່. ໃຊ້ນີ້ແຫຼະ ຫຍ້າຄານີ້ແຫຼະຈັບ ໃຫ້ມັນໄຫຼລື່ນລົງພີ່ນ້ອງເອີຍ. ອຶບ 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 ໂອ້ ໂອ້ຕາຍ ກິ້ງກຸ່ມໆລົງຄືລູກບອນນີ້ ພໍແຮງແລ້ວ ປຸລົງນີ້. ໂອ້ ຮຽບຮ້ອຍແລ້ວໄດ໋ນີ້. ເບິ່ງ ລ້າງນ້ຳກ່ອນຊະພີ່ນ້ອງ ຂີ້ຕົມ ລ້າງນ້ຳຄອງກ່ອນ. ໂອ້ຍ ລະ ເອົາລະພີ່ນ້ອງເນາະ ລ່ຳລາກ່ອນເດີບາດນີ້ ແຍກຍ້າຍກັນ ຈັ່ງວ່າກັນເນາະພີ່ນ້ອງເນາະ ກິນເຂົ້າກິນນ້ຳ ມີຫຍັງເພີ່ມເຕີມຈັ່ງໃດກໍດຽວມາແຈ້ງພີ່ແຈ້ງນ້ອງນຳກັນເນາະ ເຂດແຕ່ລະເຂດການນີ້ແຫຼະພີ່ນ້ອງເນາະ ມັນບວກກັບຟ້າຝົນອາກາດເນາະ ດຳເນີນການຍັງບໍ່ທັນໄດ້ພີ່ນ້ອງເອີຍ ກໍເລີຍມາອັບເດດໃຫ້ພີ່ນ້ອງຕິດຕາມໄປນຳກັນກ່ອນ ເຂດທາງໜອງລັງນີ້ແຫຼະພີ່ນ້ອງເນາະ ໂອ້ ຍັງບໍ່ທັນໄດ້ເຂົ້າໄປຫາຢ້ຽມຢາມທາງນ້ອງປັອບຢູ່ພີ່ນ້ອງເອີຍ ມື້ອື່ນພຸ້ນແຫຼະ ເປັນຫຍັງວ່າກັນເນາະພີ່ນ້ອງເນາະ ເອົາ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຜູ້ສູ່ຄົນເນາະ ສະບາຍດີ ສະບາຍດີເນາະພີ່ນ້ອງເນາະ ພູດຄຸຍກັບທາງນ້ອງລັງກໍຖືວ່ານ້ອງເພິ່ນກໍເປັນກັນເອງເນາະພີ່ນ້ອງເນາະ ແບບທຳມະຊາດ ບໍ່ໄດ້ປັບປຸງແຕ່ງຫຍັງ ແບບບ້ານນອກນະພີ່ນ້ອງເນາະ ຄັນຊິເວົ້າກະ ໂອ້ ເນາະ ເອົາ ບາຍບາຍເດີພີ່ນ້ອງເດີເນາະ ແບັດໄມກໍເບິດພໍດີເລີຍ.